ໂດຍ. ມື້ນີ້ກໍຄືຂໍລອງເບິ່ງວ່າຊັ້ນຊະເນາະ. ໂດຍ. ອອກສື່ທາງໂຊຊຽວເນາະ. ໂດຍ. ເພື່ອແບບວ່າຊິມີໜຸ່ມທາງໄກ ໂດຍ ຫຼືວ່າແຖວໃກ້ໆເຮົານີ້ຊິໄດ້ຮູ້ວ່າ ໂດຍ ເປີດໃຈຫາເນື້ອຄູ່. ໂດຍ. ການເປີດໃຈຫາເນື້ອຄູ່ໃນມື້ນີ້ນີ້ ຈັ່ງໃດ ແບບພ້ອມທີ່ຈະສະຫຼະໂສດແລ້ວບໍ່ ຖ້າມີຜູ້ຮັກຜູ້ມັກເຮົານີ້? ໂດຍ ຖ້າມີນະ. ໂດຍ. ໂດຍ. ອໍ ກໍຄືພ້ອມເນາະ. ໂດຍ. ໂດຍ ໂດຍ. ອ່ະ ເປີດພາບມາໃນມື້ນີ້ທຸກຄົນເນາະ ກະພີ້ແຫຼະ ຢູ່ບ້ານຂອງຜູ້ສາວໂສດທຸກຄົນມື້ນີ້ເນາະ ກະມາເປີດໃຈໃຫ້ເພິ່ນທຸກຄົນ ເພາະວ່າເພິ່ນກະຢາກຫາຄູ່ຫາຄີງ ຫຼືວ່າຢາກໄດ້ສາມີຫັ້ນແຫຼະທຸກຄົນເນາະ. ກະພີ້ແຫຼະທຸກຄົນ ອອກມາທົ່ງໄຮ່ທົ່ງນາເນາະ ກະເພິ່ນມາເປີດໃຈມື້ນີ້ກະເປັນມື້ແລກເນາະທຸກຄົນເນາະ. ເປັນມື້ແລກ ເປັນຄັ້ງແລກທີ່ທາງບ່າວແສນໄດ້ມາເປີດໃຈໃຫ້ເພິ່ນ ຄືຫາຄູ່ຫາຄີງ. ມື້ນີ້ຈະເປັນແນວໃດທຸກຄົນ ມີແຕ່ວ່າເຂົ້າໄປໂອ້ໄປລົມກະສຳພາດເນາະ ຕິດຕາມໄປນຳກັນເນາະທຸກຄົນ ວ່າປັດຈຸບັນນີ້ເພິ່ນເປັນສາວໂສດແບບໃດ ເຄີຍຜ່ານການແຕ່ງງານມາແລ້ວຫຼືບໍ່ ແລະ ພ້ອມສະຫຼະໂສດເລີຍບໍ່ເນາະ ແລ້ວກະຊິເລືອກໜຸ່ມໆອາຍຸຫຼາຍປານໃດ ຄົນທາງໃດເນາະທຸກຄົນເນາະ. ກະມາຮັບຊົມຮັບຟັງນຳກັນທຸກຄົນເນາະ. ໄປ ສົນອົກສົນໃຈກະທັກທາຍເຂົ້າມາໄດ້ທຸກຄົນ. ໄປ ຈັ່ງໃດກະເຂົ້າໄປໂອ້ໄປລົມກັນເລີຍທຸກຄົນ. ນີ້ແຫຼະທຸກຄົນເນາະ ກ່ອນອື່ນກະທັກທາຍໄປກ່ອນ ສະບາຍດີ. ສະບາຍດີເດີ. ໂດຍ. ຂໍອະນຸຍາດຖາມເນາະ ມີຊື່ວ່າຈັ່ງໃດ? ຊື່ຫຼິ້ນບໍ່ ຫຼືເອົາຊື່ເຂົ້າໂຮງຮຽນ? ຊື່ຫຼິ້ນກໍໄດ້. ຊື່ຫຼິ້ນບໍ່? ໂດຍ. ຊື່ລື. ລືບໍ່? ໂດຍ. ໂອ້ ອາຍຸຈັກປີແລ້ວ? 46. ອາຍຸ 46 ປີ. ເອື້ອຍລື ໂອ້ ອາຍຸ 46 ປີ. ກໍຖືວ່າເປັນສາວໂສດແມ່ນບໍ່? ໂດຍ. ແມ່ຮ້າງລູກສາມ. ໂອ້ ແມ່ຮ້າງລູກສາມ. ໂດຍ. ຢູ່ເປັນໂສດມາຈັກເດືອນຈັກປີແລ້ວນີ້? ໂອ້ ປະມານ 4-5 ປີແລ້ວໄດ໋. ໂອ້ ໂອ້ ຢູ່ເປັນໂສດມາ ດົນເຕີບເນາະ ດົນ. ເປັນຈັ່ງໃດໃນຊ່ວງ 4-5 ປີຄືຫຼັງມານັ້ນ ຈັ່ງໃດ ບໍ່ມີຄົນຖືກໃຈບໍ່ ຫຼືຍັງບໍ່ທັນພ້ອມທີ່ຈະສະຫຼະໂສດໃໝ່? ມັນບໍ່ມີຜູ້ເຂົ້າມາຫັ້ນນະ. ອໍ ບໍ່ມີຜູ້ໃດມາເບິ່ງມາແຍງ ມາລ້ຽງດູປູເສືອແລ້ວ ເຮັດຈັ່ງໃດຊະ? ເປັນຈັ່ງໃດ ເປັນແມ່ຮ້າງເນາະ? ໂດຍ. ໂອ້ ຢາກຖາມໜ້ອຍໜຶ່ງ ແບບເຫດຜົນທີ່ແບບຕ້ອງເປັນຮ້າງ ຫຼືວ່າຕ້ອງເລີກລາກັບຄົນເກົ່າອະ? ໂດຍ. ເປັນຍ້ອນຫຍັງ ເປັນເພາະຫຍັງ? ເປັນຍ້ອນວ່າຜົວຫຼິ້ນຢາ ແລ້ວກໍຢູ່ໄປກັນບໍ່ໄດ້ ກໍເລີກລາກັນໄປ. ໂດຍ ໂດຍ ໂອ້ ສາເຫດເກີດຈາກຈຸດນີ້ເນາະ? ໂດຍ. ສາມີຄົນເກົ່າເປັນໃດ ຄົນບ້ານດຽວກັນນີ້ບໍ່? ຄົນລະບ້ານ ບ້ານປີມາ. ຢູ່ໄກກັນຢູ່ເນາະ? ໂດຍ. ໂອ້ ເລີກລາກັນຍ້ອນວ່າເພິ່ນນີ້ຫຍຸ້ງກ່ຽວກັບຢາເສບຕິດເນາະ? ໂດຍ. ທາງຜູ້ເປັນເມຍນີ້ຄືຊິຮັບບໍ່ໄດ້ແມ່ນບໍ່? ແມ່ນ. ເພິ່ນເລີກບໍ່ໄດ້ບໍ່ ຫຼືແນວໃດ? ບໍ່ ເພິ່ນເລີກບໍ່ໄດ້ເພິ່ນວ່າ. ໜັກໜາໄປເລື້ອຍໆແມ່ນບໍ່? ແມ່ນ ໜັກໜາໄປເລື້ອຍ. ກໍເລີຍມີລູກນຳກັນຢູ່ສາມຄົນເນາະ? ໂດຍ. ແລ້ວລູກເດຊະ ຢູ່ນຳ? ຢູ່ເຮືອນ ຢູ່ເຮືອນນີ້ແຫຼະ. ອໍ ລູກນຳຢູ່ນຳເອື້ອຍໝົດເລີຍ? ແມ່ນ ລ້ຽງໝົດເລີຍສາມຄົນ ເຮັດນາກິນເຂົ້ານີ້ແຫຼະ ກັບລູກກັບເຕົ້າ. ໂດຍ. ປັດຈຸບັນນີ້ລູກແຕ່ລະຄົນອາຍຸຫຼາຍປານໃດແລ້ວ? ລູກກົກຫາ 20 ປີ ຜູ້ທີສອງ 16 ຜູ້ທີສາມຫາ 11 ປີ. ໂອ້ ມີຍິງມີຊາຍບໍ່? ຜູ້ຊາຍສອງ ຜູ້ຍິງໜຶ່ງ. ຊາຍນີ້ເປັນລູກກົກບໍ່? ລູກກົກ. ລູກກົກ ເນາະ. ທີສອງກະຊາຍ. ໂອ້ ລູກສາວຫຼ້າແລະຜູ້ຍິງ. ອາຍຸ 11 ປີເນາະ? ໂດຍ. ທັງສາມຄົນນີ້ເພິ່ນໄດ້ເຂົ້າໂຮງຮຽນ ແລະ ຮຽນຈົບໝົດບໍ່? ບໍ່ ເຮັດ ຜູ້ກົກກໍເອົາເມຍແລ້ວ ໄດ້ລູກໜຶ່ງ ຢູ່ກັບລູກກັບເມຍເພິ່ນ. ຜູ້ທີສອງຫັ້ນກໍອອກໂຮງຮຽນ ໄປຫາເງິນຫາຄຳມາແລ້ວ ມັນຮັກເຮັດໃດມັນບໍ່ມີພໍ່ ເພິ່ນພໍ່ແຍງເນາະ ກໍຈຳເປັນໄປຫາແລ້ວ ພໍໄດ້ໃຊ້ ພໍໄດ້ຊື້ ຊື້ໝາກເຜັດ ປາແດກ ແປ້ງນົວຫັ້ນແຫຼະ. ໂດຍ. ແນວຄວາມລຳບາກມັນບໍ່ມີຜູ້ຊ່ອຍຜູ້ເບິ່ງຫັ້ນນະ. ໂດຍ. ເຮັດໃດຊະ? ໂອ້ ມັນກໍຈຳເປັນແຫຼະເນາະ. ແລ້ວຜູ້ນ້ອຍໄດ້ ຜູ້ 11 ປີນີ້? ຍັງຮຽນຢູ່. ຍັງຮຽນຢູ່ ມ.1 ເນາະ. ໂດຍ. ໃນການສົ່ງເພິ່ນຮຽນນີ້ ໃຜສົ່ງ ແມ່ນີ້ບໍ່ ຫຼືວ່າ? ແມ່ນີ້ແລ້ວ ແບບວ່າໄປຫາຮັບຈ້າງ ຫຼົກກອກຫຼົກກ້າ ເຮັດຫັ້ນເຮັດນີ້ໄປໄດ້ກໍໃຫ້ລູກຫັ້ນແຫຼະ ຊື້ແບບຊີ້ແຫຼະ. ລາງເທື່ອອ້າຍເພິ່ນໄປມາໄດ້ກໍໃຫ້ນ້ອງ ຈັ່ງຊີ້ນະ ອ້າຍໄປເຮັດວຽກຫັ້ນນະ. ກໍຈຸນເຈືອກັນໄປແບບນີ້ແຫຼະ ຈັກຊິເຮັດແນວໃດ ມັນບໍ່ມີຜູ້ຫາເນາະ. ໄປມີໜ້ອຍກໍຍື່ນແບ່ງເອື້ອເຟື້ອກັນເນາະ. ແມ່ນ. ໂອ້ ໂດຍ ໂດຍ ຄືຜູ້ສ້າງຄອບຄົວເພິ່ນອອກເຮືອນ ຢູ່ເຮືອນເພິ່ນເອງບໍ່? ລູກຊາຍນະ? ໂດຍ. ກໍຢູ່ນຳແມ່ຫັ້ນແຫຼະ ເຂົາກໍໄປເຮັດວຽກຢູ່ຕະຫຼາດຫັ້ນແຫຼະ. ຂາຍເຄື່ອງນຳຈີນ. ໂດຍ ໂດຍ. ກັບມາແລ້ວກໍມາເຮືອນ. ຢູ່ນຳແມ່ ຫາກໍມາປີນີ້ແຫຼະ ແຕ່ກີ້ເຂົາຢູ່ປາກເຊພຸ້ນແຫຼະ. ໂອ້ ຢູ່ນຳເມຍເພິ່ນ ແລ້ວພາກັນມາເຮັດວຽກຢູ່ເຊໂນ ແລ້ວພາກັນລົງມາ ມາຢູ່ພີ້. ໂດຍ ໂດຍ ອັນນີ້ຄືເລື່ອງລາວ ຄອບຄົວເນາະ ໃນປັດຈຸບັນນີ້. ໂດຍ ແລ້ວກໍເຫດຜົນທີ່ວ່າຕ້ອງເລີກລາກັບຄົນເກົ່າເນາະ. ໂດຍ. ມື້ນີ້ກໍຄືຂໍລອງເບິ່ງວ່າຊັ້ນຊະເນາະ. ໂດຍ. ອອກສື່ທາງໂຊຊຽວເນາະ. ໂດຍ. ເພື່ອແບບວ່າຊິມີໜຸ່ມທາງໄກ ໂດຍ ຫຼືວ່າແຖວໃກ້ໆເຮົານີ້ຊິໄດ້ຮູ້ວ່າ ໂດຍ ເປີດໃຈຫາເນື້ອຄູ່. ໂດຍ. ການເປີດໃຈຫາເນື້ອຄູ່ໃນມື້ນີ້ນີ້ ຈັ່ງໃດ ແບບພ້ອມທີ່ຈະສະຫຼະໂສດຫຼືບໍ່ ຖ້າມີຜູ້ຮັກຜູ້ມັກເຮົານີ້? ໂດຍ ຖ້າມີນະ. ໂດຍ. ໂດຍ. ອໍ ກໍຄືພ້ອມເນາະ. ໂດຍ. ໂດຍ ໂດຍ. ແລະ ຖ້າຫາກວ່າຢາກສ້າງຄອບຄົວໃນຄັ້ງນີ້ນີ້ ຕ້ອງເລືອກຢູ່ບໍ່ວ່າເພິ່ນນີ້ຊິເປັນຄົນໄທ ຄົນລາວ ຫຼືວ່າຄົນແຂວງນັ້ນແຂວງນີ້? ບໍ່ ບໍ່ໄດ້ເລືອກ ໄດ້ໝົດ. ແບບເຂດບ້ານໃກ້ເຮືອນຄຽງເຮົານີ້ໄດ້ບໍ່? ໂດຍ ຖ້າມີຫັ້ນນະ ແຕ່ມັນບໍ່ມີເຂົ້າມາແຫຼະເນາະ. ເອົາງ່າຍໆ ຖ້າວ່າມີຄົນທີ່ແບບວ່າພ້ອມທີ່ຈະສ້າງຄອບຄົວໄປນຳກັນເນາະ. ໂດຍ. ພ້ອມທີ່ຈະຈິງໃຈກັບເອື້ອຍນີ້ກະ ໂດຍ ສາມາດຕັດສິນໃຈເອົາເປັນຜົວເປັນເມຍໄດ້ເນາະ. ໂດຍ. ແລະເລື່ອງອາຍຸເດ້ ຄືເອື້ອຍອາຍຸ 40 ກວ່ານີ້ ຊິຈຳກັດອາຍຸໄວ້ບໍ່ ຜູ້ຊາຍທີ່ເຂົ້າມາຫາ? ບໍ່ ບໍ່ໄດ້ຈຳກັດ. ໂອ້ ແຕ່ກໍຢາກໄດ້ຜູ້ອາຍຸຫຼາຍກວ່າເຮົານີ້ແຫຼະ ເດັກນ້ອຍເຮົາກໍບໍ່ເອົາເລີຍເນາະ. ໂອ້ ມັນຊິໄປກັນບໍ່ລອດຫັ້ນແຫຼະເນາະ. ໂດຍ ໂດຍ ຂໍຄົນທີ່ມີອາຍຸຫຼາຍກວ່າເນາະ. ເນາະ ແມ່ນ. ແມ່ນ ຜູ້ນ້ອຍເຂົາກໍບໍ່ໄປນຳເຮົາເລີຍເນາະ. 40 ປາຍແລ້ວ. ໂດຍ ໂດຍ 40 ປາຍແລ້ວ ຢ່າງໜ້ອຍກໍຜູ້ຊາຍກໍຢ່າງໜ້ອຍກໍ 50 ຂຶ້ນໄປຊະເນາະ. ໂດຍ. ມັນຈັ່ງແບບວ່າສົມນ້ຳສົມເນື້ອກັນ ເວົ້າງ່າຍໆກັນເນາະ. ໂດຍ ໂດຍ. ໃນການສ້າງຄອບຄົວ ແຕ່ຈັ່ງໃດຖ້າວ່າໄດ້ສ້າງຄອບຄົວ ໄດ້ສົມຮັກສົມຫວັງເນາະ ມື້ໃດມື້ໜຶ່ງນະ. ໂດຍ. ສົມມຸດວ່າເນື້ອຄູ່ຊະຢູ່ທາງໄກຊີ້ນະ. ໂດຍ. ແຕ່ທາງຝ່າຍຊາຍເພິ່ນມາຢູ່ພີ້ບໍ່ໄດ້ ແຕ່ຢາກໃຫ້ທາງເອື້ອຍນີ້ໄປຢູ່ນຳເພິ່ນ ຊິໄດ້ບໍ່ແຫຼະ? ຢູ່ໃສ ຢູ່ໄກ. ຍົກຕົວຢ່າງແບບຕ່າງແຂວງເອົາ. ກໍປະຊິປະລູກປະເຕົ້າໄປບໍ່ໄດ້ແລ້ວ ໃຜຊິເບິ່ງເຂົາ ລູກນ້ອຍ. ໂອ້ ແຕ່ຖ້າໃນກໍລະນີແບບວ່າ ຕ້ອງໃຫ້ ເອົາລູກໄປນຳນີ້ນະ. ໂອ້ ບໍ່ໄດ້ແລ້ວເນາະ ເຮືອນຊານລານແປ້ນ ງົວຄວາຍ ໃຜຊິເບິ່ງ. ໂອ້ ເອົາງ່າຍໆ ຄືວ່າຕ້ອງ ມາຢູ່ນຳເຮົາພີ້ແລ້ວ ໃຫ້ສາມີມາຢູ່ນຳເນາະ. ໂດຍ. ໂອ້ ໂດຍ ທຸກຄົນເນາະ ໄປຢູ່ພຸ້ນມັນກໍໄປບໍ່ໄດ້ແຫຼະ ປະລູກປະເຕົ້າ ຄືປະທາງພີ້ບໍ່ໄດ້ເນາະ. ແມ່ນ. ອໍ ນີ້ແຫຼະທຸກຄົນເນາະ ເຮົາກໍຖາມເຫດຜົນເພື່ອວ່າ ບາງທີເພິ່ນກໍຢາກໄດ້ໄປຢູ່ນຳ ບາງຄົນກໍເນາະ. ໂດຍ. ແຕ່ວ່າຄືເອື້ອຍຕ້ອງການໃຫ້ສາມີມາຢູ່ນຳ. ໂດຍ. ຖ້າມາຢູ່ພີ້ເນາະ ແບບບ່ອນຢູ່ບ່ອນເຊົ່ານີ້ຕ້ອງໄດ້ສ້າງໃໝ່ບໍ່ ຫຼືມີໃຫ້ຢູ່ໃຫ້ເຊົ່າແລ້ວ? ກໍຢູ່ໄປແບບນີ້ແຫຼະ ສ້າງໃໝ່ກໍ ຄືຖ້າມາຢູ່ໄດ້ກໍຢູ່ ຢູ່ແບບຄືເຮົານີ້ແຫຼະ ແບບນີ້ແຫຼະ. ເຮັດຈັ່ງໃດມັນບໍ່ມີເລີຍ ທຸກຍາກປາກ ເປັນຈັ່ງໃດ ຄອບຄົວນີ້ທຸກຍາກບໍ່? ໂດຍ. ໂອ້ ມີໄຮ່ມີນາເຮັດຢູ່ບໍ່ເອື້ອຍ? ມີກໍນາພໍ່ນີ້ແຫຼະເຮັດກະ ແຕ່ຂອງຕົວເອງຫັ້ນບໍ່ໄດ້ມີ ມີແຕ່ຂອງພໍ່ເນາະ. ເອີ ແບບວ່າພໍ່ຫັ້ນເມຍເສຍແລ້ວ ເພິ່ນໄປເອົາເມຍໃໝ່ຢູ່ເຊຕະມວກ. ໂອ້ ແລ້ວເພິ່ນລະປະໄວ້ໃຫ້ລູກເຮັດ ແບບວ່າຍັງບໍ່ທັນແບ່ງພຸດແບ່ງຫຍັງເນາະ. ບໍ່ ຍັງບໍ່ໄດ້ແບ່ງ ຍັງເປັນຜູ້ຂອງເພິ່ນຢູ່. ໂດຍ ໂດຍ. ມີແຕ່ເຮົາເຮັດຊື່ໆນະ ເຮັດກິນຊື່ໆນະ. ໂດຍ. ມັນເປັນຂອງເພິ່ນ. ປີໜຶ່ງໄດ້ເຂົ້າຫຼາຍປານໃດເຮັດນານີ້? ໄດ້ 50 ປາຍ 50 ປາຍສອບ. ກຸ້ມເນາະ 50 ປາຍ. ໂດຍ ກຸ້ມຢູ່. ໂອ້ ກໍຖືວ່າເຮືອນນີ້ກໍຢູ່ເປັນເຮືອນມູນເຮືອນມັງບໍ່? ແມ່ນ ຢູ່ເຮືອນມູນເຮືອນມັງ. ຍັງບໍ່ມີເປັນຂອງຕົວເອງ. ຖ້າເກີດວ່າໃນກໍລະນີວ່າສາມີມາຢູ່ນຳເອື້ອຍໄດ້ ແຕ່ເພິ່ນຢາກສ້າງບ້ານອີກຫຼັງໜຶ່ງ ຢູ່ເປັນຄອບຄົວຕ່າງຫາກນີ້ ໄດ້ບໍ່? ໄດ້. ໄດ້ເນາະ. ໂດຍ. ແຕ່ວ່າໃຫ້ໄປຢູ່ທາງໄກທາງຕ່າງແຂວງນີ້ບໍ່ໄດ້ເນາະ. ໂດຍ. ໂອ້ ໂອ້ ຕ້ອງໃຫ້ສາມີມາຢູ່ນຳເນາະ. ໂດຍ. ໃນກໍລະນີຜູ້ບ່າວຢູ່ຝັ່ງໄທເດ້ຊະເອື້ອຍ? ເອົາ ກໍມີແຕ່ໄປໆມາໆຫັ້ນແຫຼະ ກໍແນວວ່າເພິ່ນມາຢູ່ນຳເຮົາບໍ່ໄດ້ ເພິ່ນເຮັດວຽກຫັ້ນນະ. ທ່ຽວໄປທ່ຽວມາເນາະ. ເອີ ທ່ຽວໄປເຮົາກໍມາຈອບລູກເຮົາແດ່ ໄປເບິ່ງເພິ່ນແດ່ຫັ້ນນະ ເຮັດຈັ່ງຊັ້ນ. ໂອ້ ແບບວ່າບໍ່ໃຫ້ໄປລະພຸ້ນລະປະພີ້ບໍ່ໄດ້ເນາະ. ປະບໍ່ໄດ້ ປະໄປໃຜຊິຢູ່ນຳເຂົາ ລູກຍັງນ້ອຍຢູ່. ໂດຍ. ຖ້າເຂົາໃຫຍ່ເປັນສາວໝົດໃຄເດ້ ອັນນີ້ແບບຜູ້ນ້ອຍກໍຍັງນ້ອຍໆຢູ່ 11 ປີນີ້. ລູກກົກກໍສ້າງຄອບຄົວ ຜູ້ທີສອງກໍສ້າງຄອບຄົວ ຜູ້ຫຼ້າກໍສ້າງຄອບຄົວ ນີ້ກໍຊິສະຫວ່າງແລ້ວເນາະ. ແມ່ນ ຜູ້ອ້າຍເຊິ່ງບໍ່ເປັນຫ່ວງແລ້ວ ເພິ່ນມີຄອບຄົວເພິ່ນແລ້ວ. ຍັງເຕັມສອງອ້າຍນ້ອງຫັ້ນແຫຼະ ເຮັດໄດ້ຊະ. ໂດຍ. ກໍຖືວ່າມີແຕ່ວ່າຖ້າວ່າຜູ້ໃດມັກຮັກຢາກສ້າງຢາກສານຳກໍມີສອງທາງເລືອກ ໜຶ່ງກໍມາຢູ່ພີ້ ສອງມາກໍຫາທ່ຽວໄປທ່ຽວມາເນາະ. ໂດຍ. ແຕ່ວ່າໃຫ້ໄປຢູ່ປັກຫຼັກປັກຖານຢູ່ພຸ້ນນີ້ເປັນໄປບໍ່ໄດ້ເນາະທຸກຄົນ. ໂດຍ. ຖ້າເປັນໄປໄດ້ພຸ້ນແຫຼະ ລູກສາວລູກໃຫຍ່ໝົດພຸ້ນແຫຼະເນາະ. ໂດຍ. ກໍຊິໄດ້ຢູ່ໃນອະນາຄົດ. ໂດຍ. ໄປມັນບໍ່ໄດ້ແລ້ວ ລູກຫຼາຍ ລູກ ໂດຍ ຊິບໍ່ມີໃຜເບິ່ງນະ. ແລະທຸກມື້ ຫຼືວ່າປັດຈຸບັນນີ້ ຫຼັງຈາກແລ້ວໄຮ່ແລ້ວນານີ້ ກໍໄດ້ເຮັດວຽກຫຍັງເສີມຢູ່ບໍ່? ກໍ ບໍ່ໄດ້ມີແລ້ວ ກໍມີແຕ່ລ້ຽງງົວລ້ຽງຄວາຍໄປແຫຼະ. ງົວຄວາຍນີ້ເປັນຂອງມູນຄືກັນບໍ່? ຂອງມູນນີ້ແຫຼະ ມີແຕ່ລ້ຽງງົວຄວາຍຄົນນີ້ແຫຼະ ພໍໄດ້ລ້ຽງຄວາຍມູນພໍ່ແມ່ແຫຼະ ສ້າງສາໃຫ້ເນາະ ລ້ຽງຂອງເພິ່ນ ກໍຄືນານີ້ກໍເຮັດນາເພິ່ນ ເຮົາຍັງບໍ່ໄດ້ມີຫຍັງເນາະ. ຄືປັດຈຸບັນນີ້ທາງເອື້ອຍນີ້ແບບເປັນຂອງຕົວເອງນີ້ຍັງບໍ່ທັນມີຫຍັງບໍ່? ໂດຍ. ແບບລົດລາງນີ້ກໍຍັງບໍ່ທັນມີເນາະ ຫຼືວ່າມີແລ້ວ? ລົດກໍມີແຫຼະ ອັນນັ້ນແຫຼະ ລົດກໍ ຄືລົດຈັກຄັນທີ່ຂີ່ມານີ້. ໂດຍ. ເປັນສົມມຸດ ອັນນີ້ກໍຄືເປັນຂອງເອື້ອຍເອງເນາະ? ໂດຍ. ອໍ ໂດຍ ແຕ່ວ່າຢ່າງອື່ນນີ້ກໍຍັງບໍ່ທັນມີ ກໍຍັງເປັນຂອງມູນ ຫຼືວ່າເປັນຂອງພໍ່ ວ່າງ່າຍກັນເນາະ. ຂອງພໍ່ ເປັນສົມບັດຂອງພໍ່ນະ. ໂດຍ ໂດຍ. ຂ້ອຍຍັງບໍ່ມີຫຍັງ. ແລ້ວເອື້ອຍຈະມີເອື້ອຍ ມີອ້າຍ ມີນ້ອງບໍ່? ມີນ້ອງຊາຍ. ມີສອງຄົນນີ້ບໍ່ພີ່ນ້ອງ? ໂດຍ. ອໍ ນ້ອງຊາຍເປັນທະຫານຢູ່ຄ້າຍ 605 ເພິ່ນສ້າງຄອບຄົວແລ້ວ. ໂດຍ. ແຕ່ວ່າທາງພໍ່ເພິ່ນນີ້ຄືໄປຢູ່ນຳເມຍໃໝ່. ເມຍໃໝ່ຢູ່ເຊຕະໝວກ. ຂ້ອຍກໍຢູ່ກັບລູກຢູ່ເຮືອນໃນຊານນັ້ນແຫຼະ. ໂດຍ ໂດຍ. ເຮືອນກໍຢູ່ບ້ານໄຊຍະເພັດນັ້ນແຫຼະ. ໂດຍ. ໂອ້ ຖ້າວ່າຜູ້ບ່າວຢາກມາຫາເດເອື້ອຍ ມາໄດ້ບໍ່? ອ້າວ ມາໂລດແຫຼະ. ຍິນດີຕ້ອນຮັບເນາະ. ໂດຍ. ໂອ້ ມາໄດ້ເດ້ທຸກຄົນເດ້ ໜຸ່ມຄົນໃດທີ່ວ່າໃຈຮ້ອນເນາະ ແບບວ່າຢາກມາເບິ່ງຕົວຈິງບໍ່? ມາເບິ່ງຕົວຈິງ ມາເບິ່ງການເປັນຢູ່ວ່າເປັນແນວໃດ ການພັກເຊົາ. ແມ່ນ. ເປັນແນວໃດ ຖ້າມາເບິ່ງແລ້ວ ໂອເຄເນາະ ເຮົາສາມາດໂອ້ລົມຄຸຍກັນໄດ້ກໍຈັ່ງວ່າກັນເນາະ. ໂດຍ. ຖ້າວ່າມີຄົນເຂົ້າມາຈີບ ໂອ້ ມາລົມນີ້ຈັ່ງໃດ ຊິເບິ່ງກັນດົນບໍ່? ກໍເບິ່ງໄປນີ້ແຫຼະ ໄປເລື້ອຍໆແມ່ນບໍ່? ກໍເບິ່ງໄປກ່ອນເນາະ ວ່າເພິ່ນຊິຮັບເຮົາໄດ້ບໍ່ ເຮົາເປັນລູກຫຼາຍຫັ້ນນະ. ຈະໄດ້ເພາະວ່າຕິ ໂອ້ຍ ລູກສາມລູກສີ່ ໃຜຊິຢູ່ນຳໄດ້ ເພາະວ່າ ເນາະ ມັນກໍຊິມີຂໍ້ ມັນກໍມີຂໍ້ອ້າງແບບຊີ້ແຫຼະ ຄືເຮົາມີລູກຜູ້ດຽວກໍຍັງວ່າໄຄເນາະ ອັນນີ້ລູກຕັ້ງສາມຫັ້ນນະ. ລູກສາມກໍດີຕົວະເນາະ ລູກສາມກໍໃຫຍ່ໃຊ້ວຽກໄດ້ແຫຼະ ຢ້ານເພິ່ນຕິເພິ່ນດຸແລ້ວ ກໍແນ່ນອນແຫຼະ ເພິ່ນກໍຕ້ອງມີລູກຄືກັນຫັ້ນແຫຼະ. ໂດຍ. ເນາະ ຖ້າວ່າລຸ້ນ 40 50 ຂຶ້ນໄປເນາະ ມັນກໍມີຢູ່ແລ້ວ ກໍຕ້ອງມີຢູ່ແລ້ວຄືກັນ. ໂດຍ. ແຕ່ວ່າທາງເອື້ອຍນີ້ກໍບໍ່ໄດ້ຕິດຕົງນີ້ເນາະ. ໂດຍ. ຄືມາເປີດໃຈຫາຄູ່ ຫຼືວ່າຫາສາມີໃນມື້ນີ້ ທາງລູກນີ້ເພິ່ນພ້ອມພຽງນຳຢູ່ບໍ່? ໂດຍ. ຄືລູກນີ້ຮູ້ຢູ່ແລ້ວວ່າແມ່ຊິອອກຫາຄູ່ຈັ່ງຊີ້ເນາະ. ໂດຍ. ໂອ້ ຢ້ານວ່າແບບລົງໄປແລ້ວ ຢ້ານວ່າລູກບໍ່ພ້ອມພຽງນີ້ ມັນຊິມີບັນຫາຕາມຫຼັງເນາະກັບລູກວ່າຊັ້ນຊະ. ໂດຍ. ເຂົາບໍ່ພ້ອມເລີຍເນາະ ເຂົາບໍ່ມີ ໂດຍ ໂດຍ ຫາໃຫ້ເຂົາກິນ ເພິ່ນກໍຢາກມີເສົາຫຼັກເນາະ ວ່າງ່າຍກັນເນາະ. ໂດຍ. ຢາກມີເສົາຫຼັກທີ່ໝັ້ນຄົງນີ້ແຫຼະ ພາ ໂດຍ ຫາພາສ້າງສາໄປນຳກັນເນາະ. ໂດຍ. ໂດຍ ໂດຍ. ໃນການເລືອກຄູ່ນີ້ ທາງເອື້ອຍນີ້ມີແບບວ່າບໍ່ມັກຜູ້ຊາຍແບບນັ້ນແບບນີ້ຫັ້ນນະ? ບໍ່ໄດ້ຕິດອກ. ບໍ່ມີຂໍ້ຕິແດ່ບໍ່? ບໍ່. ກໍແນວວ່າເບິ່ງເຮົາເນາະ ດູແລເຮົາ ເບິ່ງເຮົາ ກຸ້ມຫຸ້ມເຮົາຫັ້ນນະ. ໂອ້. ກໍແນວວ່າ ຄະແນນແບບຄືເກົ່າກໍບໍ່ຢາກເອົາແລ້ວ. ຄືເກົ່າ ຄືກ່ຽວກັບຢາເສບຕິດເນາະ. ໂດຍ. ບໍ່ຫຍຸ້ງກັບຢາເສບຕິດ ແຕ່ວ່າຂ້ອຍອາດຈະແບບວ່າ ອາດຈະກິນເບຍບໍ່ ກິນເຫຼົ້າກັບໝູ່ກັບຄູ່ບໍ່ນີ້ໄດ້ຊະ. ອ້າວ ກໍໄດ້ ຄະແນນກິນໃຫ້ຮູ້ວຽກຮູ້ງານເນາະ. ແຕ່ກິນບໍ່ຈັກເຮືອນຈັກຊານ ມັນກໍໄປກັນບໍ່ໄດ້ຄືເກົ່າຫັ້ນແຫຼ້ວ ເນາະ ມັນກໍບໍ່ແຕກຕ່າງກັບຢາເສບຕິດແລ້ວເນາະ. ແມ່ນແຫຼະ ໄປແບບບໍ່ຮູ້ຈັກເຮືອນຈັກຊານນະ ໃຜຊິດຸໄປນຳ. ໂດຍ. ໄປແບບບໍ່ຈັກເວລ່ຳເວລາເນາະ ຮອດໂມງຮອດຍາມເຮັດວຽກເຮັດງານກໍມາແບບຊີ້. ຖືວ່າໃນເລື່ອງການກິນສຸລານີ້ກໍຖືວ່າອະນຸໂລມໄດ້ຢູ່ເນາະ. ໂດຍ. ແຕ່ວ່າເປັນຂອງຢາເສບຕິດນີ້ຄືຊິເບົາແລ້ວ ມັນເປັນຄືເກົ່າ. ໂດຍ. ໃຊ້ຊີວິດມານຳກັນຈັກປີ? ຢູ່ກັນຫະ? ໂດຍ. 10 ກວ່າປີພຸ້ນນະ. 10 ກວ່າປີ. ໂອ້. ຖືວ່າດົນເຕີບຢູ່ເນາະ ແຕ່ກໍຕ້ອງໄດ້ເລີກລາກັນເນາະ. ມັນອົດກັນແລ້ວ ເມື່ອຍອົດແລ້ວ ຄົນເຮົາມັນກໍໄປແລ້ວເນາະ. ອົດເພື່ອວ່າຊິໃຫ້ປ່ຽນກໍບໍ່ປ່ຽນເນາະ. ບໍ່ປ່ຽນ. ວ່າຊິລົດກໍບໍ່ລົດເນາະ. ບໍ່ ຄືເກົ່າ. ຄົນຜູ້ເກົ່າ. ໂດຍ ໂດຍ. ໂດຍ. ຈັ່ງໃດກໍມາລຸ້ນແຫຼະທຸກຄົນ ເປັນຄັ້ງແລກບໍ່ນີ້? ໂດຍ ບໍ່ເຄີຍຈັກເທື່ອ. ບໍ່ເຄີຍຈັກເທື່ອ. ໂດຍ. ມີຜູ້ແນະນຳຕິດຕໍ່ບໍ່ ຫຼືວ່າຕັ້ງເຫັນເອງ? ອັນນີ້ບໍ່? ໂດຍ ມີຜູ້ໝູ່ເດ້ ເພິ່ນເຄີຍລົງເມື່ອກ່ອນນີ້ແຫຼະ ຖາມເພິ່ນວ່າຢາກລົງ ແລ້ວເພິ່ນເວົ້າວ່າມີເບີ ແລ້ວເພິ່ນໂທໃຫ້ອັນນີ້. ໂດຍ ກໍມາລອງເບິ່ງເນາະ. ໝູ່ຜູ້ໂທຫັ້ນ ເພິ່ນກໍອອກແຕ່ປີກາຍນີ້ບໍ່ ຫຼືປີຊືນນີ້ເດ້. ເພິ່ນໄດ້ບໍ່ເພິ່ນນະ? ມີຄູ່ແລ້ວບໍ່ເພິ່ນນະ? ບໍ່ມີ ແຕ່ວ່າກໍມີແຕ່ເຂົ້າມາ ມາໂອ້ມາລົມ ມາຄຸຍມາລົມແມ່ນບໍ່? ແລ້ວກໍງຽບໄປເລີຍ ແລ້ວກໍບໍ່ມີ. ໂອ້ ມີຢູ່ເດັກນ້ອຍເຂົາມາຄຸຍນຳຄົນສອງຄົນ ແລ້ວກໍງຽບໄປເລີຍ. ມີສະໝ້ອຍເລີຍ. ສົງໄສບໍ່ແມ່ນເນື້ອຄູ່ກັນເນາະ. ແມ່ນ ຫຼືວ່າອາດຈະຄຸຍບໍ່ເຂົ້າກັນ. ແມ່ນ. ບາງສິ່ງຢ່າງອາດຈະຕົກລົງກັນບໍ່ໄດ້ເນາະ. ໂດຍ. ບາງຄົນກໍເຂົ້າມາແບບຄຸຍຫຼິ້ນໆຊື່ໆ ເຂົາກໍໄປຫັ້ນນະ. ແບບວ່າເຮົາພັດອາຍຸຫຼາຍແລ້ວເນາະ ບໍ່ແມ່ນແນວຜູ້ສາວເດັກນ້ອຍຂຶ້ນໃໝ່. ສ່ວນຫຼາຍເຂົາກໍເວັ້ນແຕ່ເດັກນ້ອຍພຸ້ນແລ້ວ ເວົ້າເນາະ. ຜູ້ງາມໆປິງໆພຸ້ນແຫຼະ. ເຮົາງາມປິງໆ ກໍມັນກໍມີຄວາມສ່ຽງກັນເນາະ. ໂດຍ. ໂດຍ ມີແຕ່ວ່າຫັ້ນແຫຼະ ທຸກຄົນເຂົ້າມາໂອ້ມາລົມລອງເບິ່ງ. ໂດຍ. ເນາະ. ໂດຍ. ຊິຮູ້ວ່າເປັນເນື້ອຄູ່ ຢູ່ ໂດຍ ຊິຮູ້ວ່າຊິຮັກຊິແພງກັນ ກໍຕ້ອງໄດ້ໂອ້ໄດ້ລົມ ຕ້ອງໄດ້ຮູ້ຈັກກັນກ່ອນເນາະ. ແມ່ນ. ໄດ້ລົມກັນ ໄດ້ຄຸຍກັນກ່ອນ. ແມ່ນ. ຊິໄວຊິຊ້າກໍຂຶ້ນຢູ່ກັບວ່າຄວາມເຂົ້າໃຈເຮົານີ້ມັນຊິເຂົ້າກັນໄວບໍ່ເນາະ. ໂດຍ. ຖ້າເຂົ້າກັນໄວກໍໄດ້ສ້າງໄດ້ສານຳກັນໄວ. ໂດຍ. ຖ້າເກີດວ່າໄດ້ສົມໝັກສົມຫວັງໃນຈັ່ງໃດ ຈັດງານແຕ່ງອີກບໍ່? ຈັກແລ້ວ ຄັນມັນມີເນາະ ຄັນມີກໍເບິ່ງໄປນີ້ແຫຼະ ຍັງບໍ່ຮູ້. ເບິ່ງຕາມຄວາມເປັນຈິງຫວາ? ຄວາມເປັນຈິງ ເບິ່ງຕົວຈິງກ່ອນແມ້. ອັນນີ້ຖາມ ເວົ້າໄປກ່ອນເນາະ. ຖາມຄ່າວໆເນາະ ເພາະວ່າໜຸ່ມໆເພິ່ນຢາກຮູ້ຫັ້ນນະ. ໂດຍ. ວ່າອາຍຸເຮົາສ່ຳນີ້ແລ້ວ ຖ້າວ່າ ມັນກໍຊິມີຢູ່ບໍ່ ຜູ້ມາຢາກໄດ້. ມັນກໍເວົ້າບໍ່ໄດ້ເນາະ ເຮົາກໍບໍ່ຮູ້ວ່າມື້ໜ້າມັນຊິເປັນແນວໃດ. ໂດຍ. ຫຼັງຈາກລົງຄລິບໄປແລ້ວນີ້ ຊິມີຜູ້ສົນໃຈບໍ່ ຫຼືວ່າບໍ່ມີ ມັນກໍຂຶ້ນຢູ່ກັບວ່າເນື້ອຄູ່ເຮົາເນາະ. ເນື້ອຄູ່ເຮົາ ດວງເຮົາ ວາສະໜາເຮົາເນາະ. ແມ່ນໆ ນັ້ນແຫຼະ ວ່າເພິ່ນຊິເຂົ້າມາແບບໃດ ໃນຮູບໃດ ແບບໃດນະ. ໂອ້ຍ ແມ່ນແຫຼະ ແບບດວງເຮົາຫັ້ນແລ້ວ. ເຮົາບໍ່ລອງເຮົາກໍບໍ່ຮູ້ຈັ່ງຊີ້ແຫຼະ. ໂດຍໆ. ຄືທີ່ຜ່ານມາເຮົາບໍ່ອອກຄລິບກະບໍ່ມີໃຜຮູ້ວ່າເອື້ອຍນີ້ຫາຄູ່ ຫຼືເອື້ອຍນີ້ໂສດເນາະ. ແມ່ນ. ຄົນໃນໃກ້ໃນບ້ານຮູ້ຢູ່ ແຕ່ເພິ່ນ ມັນເພິ່ນເອົາບໍ່ໄດ້ບາດນີ້. ໂດຍ. ເນາະ. ນີ້ການອອກນີ້ມັນກະຕ່າງບ້ານ ຕ່າງເມືອງ ຕ່າງແຂວງ ຕ່າງປະເທດ ເພິ່ນກະຊິຮັບຮູ້ນຳກັນ. ໂດຍ. ເວົ້າບໍ່ໄດ້ເນື້ອຄູ່ເຮົາເນາະ. ອໍ ລາງເທື່ອມາກໍມີເນາະ. ນັ້ນແຫຼະ ລາງເທື່ອປຸບປັບມາເຮັດໄດ້ຊະ ຊິໄດ້ກິນກາເຟນົມພຸ້ນແຫຼະ ຊິໄດ້ກິນເບຍນຳກັນພຸ້ນແຫຼະເນາະ. ປຸບປັບມານີ້ເອົາເລີຍບໍ່ເອື້ອຍ? ເອົາ ກໍໄດ້ເພິ່ນຮັບເຮົາໄດ້ເນາະ ຊິລ້ຽງດູປູເສື້ອເຮົາ ເຮົາກໍເອົາ. ບໍ່ຕ້ອງການຄຸຍດົນເນາະ. ຂໍແຕ່ວ່າເພິ່ນ ເພິ່ນເບິ່ງເພິ່ນແຍງ ເພິ່ນເບິ່ງເພິ່ນແຍງດູແລເຮົາ ຮັບທີ່ວ່າເຮົາມີລູກຢູ່ສາມຄົນເນາະ. ໂດຍ. ແລ້ວປັດຈຸບັນນີ້ກະຖານະກະຖືວ່າບໍ່ຄ່ອຍມີເນາະ. ໂດຍ. ເພິ່ນຮັບໄດ້ ເພິ່ນພ້ອມດູແລ ພ້ອມຊັບພອດ ພ້ອມທີ່ຈະຄຽງຂ້າງເຮົາໄປ ກະໂອເຄເນາະເອື້ອຍເນາະ. ໂດຍ. ຈຸດດີກະຊິວ່າສ່ຳນີ້ແຫຼະເນາະ. ແມ່ນ. ຂໍແຕ່ເພິ່ນຮັກຄອບຄົວເນາະ. ໂດຍ. ເພິ່ນເບິ່ງເຮົາໄດ້ ລ້ຽງເຮົາໄດ້ຫັ້ນແຫຼ້ວ. ໂດຍ. ເຮົາກໍຢາກໃຫ້ມີຜູ້ເປັນເສົາຫຼັກໃຫ້ເຮົາແລ້ວ ເຮົາຈັ່ງອັນຊອກຫາເນາະ ເຮັດໄດ້ຊະ. ໂດຍ. ແມ່ນແລ້ວເນາະເອື້ອຍເນາະ. ຄືແນວນີ້ແຫຼະ ໂຕຜູ້ດຽວ ອີ່ຫຍັງກະຄ້ຳຢູ່ຜູ້ດຽວ. ໝົດທຸກສິ່ງທຸກຢ່າງ ອີ່ຫຍັງກະ ເຮັດແນວໃດຊະ ມັນເປັນໄປແລ້ວ ໃຜຊິຢາກເປັນແມ່ຮ້າງແມ່ໝ້າຍ. ໂອ້ຍ ຢູ່ເປັນໂສດມານີ້ກໍ 3-4 ປີແລ້ວເນາະ. ແມ່ນແຫຼະ ກໍຢາກມີຄອບມີຄົວແຫຼະເນາະ. ຢາກມີຄົນໂອ້ຄົນລົມນຳເລີຍເນາະ. ແມ່ນ. ຄ່ຳມາພໍໄດ້ເວົ້າຈາກັນເນາະ. ໂດຍ. ອັນນີ້ພັດບໍ່ໄດ້ມີໃຜເວົ້າໃຜວ່ານຳ ເຮັດໄດ້ຊະ. ໂດຍ. ແນວເຮົາບໍ່ໄດ້ຮູ້ກັບໃຜດອກ. ໂດຍ. ຕື່ນເຊົ້າມາກັບມາໄຮ່ມານາ ໄປລ້ຽງງົວລ້ຽງຄວາຍ ຢູ່ກັບລູກກັບເຕົ້າ ບໍ່ໄດ້ຄຸກຄີກັບຜູ້ນັ້ນຜູ້ນີ້ ເຮັດໄດ້ຊະ ມັນກໍບໍ່ຮູ້. ເຮົາບໍ່ໄດ້ໄປທາງໃດເດ້. ຖືວ່າໄປເຮັດວຽກທາງໃໝ່ນີ້ບໍ່ໄດ້ເນາະ ຄາງົວຄາຄວາຍເນາະ. ໂດຍ. ໂອ້ ລ້ຽງງົວລ້ຽງຄວາຍ ເຮັດໄຮ່ໄຖນາ ຈົນໄດ້ແບບຍາມໄຮ່ ຈົນໄດ້ຍາມກ່ຽວເຂົ້າ ບັດກ່ຽວເຂົ້າອີກ. ສະແດງວ່າ ຖ້າວ່າຊິໄປຫາເງິນ ຫຼືວ່າເຮັດວຽກເສີມນີ້ ກໍຄືຕ້ອງຍາມແລ້ງກ່ຽວເຂົ້າແລ້ວນ້ຳເນາະ. ໂດຍ. ກໍບໍ່ໄດ້ໄປອີກ ບໍ່ໄດ້ຊິເຮັດຢູ່ເຮັດກິນໃຫ້ລູກໃຫ້ເຕົ້າ ເລີກໂຮງຮ່ຳໂຮງຮຽນມາ. ຈົນໄດ້ອ້າຍເຂົາກໍໄປແຫຼະ. ເອົາງ່າຍໆ ຄືໃນຊ່ວງນີ້ຍັງບໍ່ວິດ ວ່າງ່າຍກັນເນາະ. ຍັງບໍ່ວິດພາລະໂຕນີ້. ໂດຍໆ. ຍັງຮັບຜິດຊອບຢູ່. ໂດຍ ເພາະວ່າຍັງມີລູກຜູ້ນ້ອຍຢູ່. ໂດຍ. ຖ້າເຂົາໃຫຍ່ແລ້ວກໍສະບາຍດອກ. ເພິ່ນແຕ່ງຫາຢູ່ຫາກິນເອງນີ້ກໍຄືຊິສະຫວ່າງ ຄືຊິອຸ່ນໃຈແມ່ໄປທາງໃດກັນເນາະ. ແມ່ນໆ. ລູກຍັງນ້ອຍຊິໄປ ໂອ້ ລູກຊິກິນເຂົ້າກັບຫຍັງເດ ໄປໄດ້ຊິເອົາເຂົ້າໃຫ້ລູກເນາະ. ໄປປະເຂົາບໍ່ໄດ້ບັດນີ້. ອັນຕ້ອງເຂົ້າໃຈເນາະ. ປະໄປທຳການທຳງານເນາະ. ໂດຍ. ເພື່ອເຮົາຊິມາ ບັດຈັກເຂົາຊິຢູ່ຈັ່ງໃດກິນຈັ່ງໃດບັດນີ້. ເຮົາໄປໄດ້ຢູ່ ໄປທຳການທຳງານ. ແລະເງິນໃຊ້ຈ່າຍໃນທຸກມື້ນີ້ຈັ່ງໃດ ແບບຫາຮັບຈ້າງຮັບຫຍັງນີ້ບໍ່? ແມ່ນ ຮັບຈ້າງຮັບບາຍໄປນີ້ແຫຼະ ແນວບໍ່ມີກໍຂາຍເປັດຂາຍໄກ່ໄປນີ້ແລ້ວ ພໍໄດ້ຊື້ ໂອ້ ເປັດ ລ້ຽງເປັດລ້ຽງໄກ່ນຳ. ລູກເຕົ້າເອົາໃຫ້ກໍຊື້. ໂດຍໆ. ໃນລູກເຕົ້າຜູ້ນັ້ນຜູ້ນີ້ຍື່ນ ພໍໄດ້ຊື້ ເຮັດໄດ້ຊະ. ໂດຍ. ໂອ້ ລູກກໍຫາເງິນຢູ່ລາວເນາະ ຄິດວ່າເພິ່ນໄປຫາເງິນຢູ່ໄທ. ຫາຢູ່ລາວນີ້ແຫຼະ ຢູ່ລາວລູກກໍໄດ້ອາໄສໄປເພິ່ງນຳເຂົາຢູ່ລູກ. ໂດຍເນາະ ກໍຊ່ຳລູກຫາໄດ້ແລ້ວເນາະ ລູກໃຫ້ກັນເນາະ. ໂດຍ. ຊ່ຳເຂົາໃຫ້ແລ້ວໄວລຸ້ນ ໂດຍ ເຂົາກໍຈະໄປໃຫ້ຫຼາຍບໍ່? ເພິ່ນກໍ ເພາະເພິ່ນ ຂອງເຂົາ. ແຕ່ກໍຍັງດີທີ່ເພິ່ນຍັງຫາເງິນໃຊ້ເອງເນາະ. ແມ່ນ. ດີກວ່າເພິ່ນມາຟອກມາຂໍເຮົາແຕ່ລະມື້ເນາະ. ໂດຍ. ມັນກໍມີອັນຢູ່ພໍດີຢູ່ທຸກຄົນເນາະ. ໂດຍ. ເພິ່ນໄດ້ຫຼາຍເພິ່ນກໍຍື່ນໃຫ້ເຮົາແດ່. ໂດຍ. ເອົາ ອີແມ່ ຊື້ໝາກເຜັດ ປາແດກ ແປ້ງນົວ ວ່າຊື້ນ້ຳຊື້ໃນບໍ່ ມັນໄດ້ຊື້ໝົດຄູ່ຢ່າງໃດບ້ານເຮົານັ້ນ. ແມ່ນ. ໂດຍ. ແມ່ນຊິບໍ່ຊື້. ກໍສ່ຳນັ້ນແຫຼະ ລູກເຮົາລ້ຽງໃຫຍ່ເພິ່ນກໍເພິ່ງພາຕົວເອງໄດ້ ກໍແມ່ກໍຖືວ່າອຸ່ນໃຈແຫຼະເນາະ. ໂດຍ. ຖ້າວ່າເພິ່ນວ່າເຫັນລູກຜູ້ອື່ນກໍບາງຄົນກໍເຊົ້າຂໍແລງຂໍເນາະ. ໂດຍ. ບໍ່ໄດ້ກໍຮ້າຍແມ່ຕີແມ່ເນາະ ວ່າເພິ່ນຫັ້ນນະ. ບໍ່ ນີ້ບໍ່ເຄີຍ. ເຄີຍເຫັນຂ່າວວ່າຊັ້ນຊະ. ມີແຕ່ຫາມາໃຫ້ແມ່. ໂດຍ. ເຮັດວຽກເຮັດງານໄດ້ເທົ່າໃດກໍເອົາ ແມ່ເອົາ ອັນນີ້ເຮົາເອົາເດີ. ເຮົາຊື້ຫັ້ນຊື້ນີ້ ເຮົາຢາກໄດ້ອັນນັ້ນອັນນີ້. ໂດຍ ຫັ້ນເດ. ເພິ່ນຊິແຍກມາດອກ ແມ່ເພິ່ນຢາກໄດ້. ກໍຢາກໄດ້ໂທລະສັບ ກໍແມ່ ອັນນີ້ໃຫ້ເຈົ້າ ອັນນີ້ເຮົາຊື້ໂທລະສັບເຮົາ. ຢາກໄດ້ຈັ່ງໃດຊະ. ໂດຍ. ແມ່ວ່າເຈົ້າບໍ່ມີພໍ່ ເຈົ້າບໍ່ໄປຫາ ເພິ່ນຊິໄດ້ເງິນບໍ່ລູກ. ເຈົ້າກໍຕ້ອງໄປຫາເອົາເອງ ເຂົາກໍໄປຫາເອົາເອງເຂົາ. ຢາກໄດ້ເຂົາກໍມາຊື້. ແມ່ວ່າຊິມີປັນຍາຫຍັງ ແມ່ເຖົ້າແລ້ວ ແມ່ໄປໃສໄດ້ ເນາະ ແມ່ວ່າ. ຄັນແມ່ຍັງເປັນສາວເນາະ ໃຄຢູ່ເນາະ. ແມ່ກໍເຖົ້າ ໄປເຮັດວຽກ ເຮັດງານ ອາຍຸຫຼາຍ ເຮັດວຽກເຮືອນຊານອີກເນາະ. ໄປຂາຍແຮງງານຢູ່ກຸງເທບກຸງໄທ ມັນກໍໄປໄດ້ຢູ່ດອກ ຄືແຕ່ກີ້ເປັນສາວ ບັດນີ້ເຖົ້າແລ້ວ ມັນກໍບໍ່ໄປແລ້ວ. ກໍຄືວ່າໃນຊ່ວງນີ້ ຖ້າວ່າມີຄົນເຂົ້າມາໂອ້ມາລົມນີ້ ກໍມີເວລາຄຸຍເນາະ. ໂດຍ. ມີເວລາຄຸຍເວລາລົມ. ໂດຍ. ໂອ້ ຖ້າເພິ່ນຢາກໂອ້ຢາກລົມນີ້ ຈະໄດ້ມີເຟສມີລາຍໃຫ້ທາງແດ່ບໍ່? ໂດຍ ມີ. ເຟສມີ ລາຍມີ. ໂດຍ. ໂດຍ ຕາມນັ້ນແຫຼະທຸກຄົນເນາະ ກໍຖືວ່າຄຸຍໄດ້ລົມໄດ້ ມາສຶກສາເບິ່ງກັນໄດ້ເນາະ. ໂດຍ. ຊິໄດ້ເປັນເນື້ອຄູ່ ຊິໄດ້ເປັນພີ່ເປັນນ້ອງ ເປັນໝູ່ເປັນຄູ່ ກໍແລ້ວແຕ່ບຸນວາສະໜາເຮົາເນາະ ຕ້ອງ ໂດຍ ວ່າຊິມີຕໍ່ກັນແບບໃດເນາະ. ໂດຍ. ທາງເຮົາກໍມື້ນີ້ກໍມາເປີດໃຈໃຫ້ທາງເອື້ອຍຫຍັງກໍ ຈຳຊື່ບໍ່ໄດ້ ຊື່ໃດກໍ ຊື່ລື. ເອື້ອຍລືເນາະ ເປັນຄັ້ງແລກເນາະທຸກຄົນ ໃນການຫາຄູ່ຊີວິດເນາະ ມາໃຊ້ຊີວິດຮ່ວມກັນນີ້ແຫຼະທຸກຄົນ. ຜູ້ໃດສົນໃຈຢາກສ້າງສາໄປນຳກັນ ກໍເຂົ້າມາໂອ້ມາລົມກັນກ່ອນໄດ້. ລົມກັນແລ້ວ ສຶກສາກັນແລ້ວ ໃຈຕົງກັນກໍຊິສ້າງຈັບມືໄປນຳກັນ ກໍວ່າກັນໄປເນາະ. ໂດຍ. ມື້ນີ້ກໍຊິໄດ້ຂໍສ່ຳນີ້ກ່ອນທຸກຄົນ ເປັນມື້ໜ້າມື້ໃນ ຖ້າເອື້ອຍສົມຮັກສົມຫວັງ ເຮົາກໍຊິມາອັບເດດໃຫ້ FC ໄດ້ຮູ້ອີກຕື່ມເນາະ. ໂດຍ. ມື້ນີ້ກໍເອົາສ່ຳນີ້ກ່ອນເນາະເອື້ອຍເນາະ. ໂດຍ ໂດຍ ສະບາຍດີ. ສະບາຍດີເດີ.